ປ່ຽນກັນ ປ່ຽນກັນກັບລົດໃໝ່ ໆ. ບໍ່ ເຮົາປ່ຽນແຕ່ໂຊກແນ່ນອນ ຢາກໄດ້ໂຊກ. ຂ້ອຍກໍຢາກປ່ຽນແຕ່ ລົດ ໂຊກ ໂອ້ ໂຊກເຈົ້າຍັງດີເນາະ ບໍ່ຕາຍເນາະ. ລົດຂ້ອຍມັນຕາຍ ລົດເຈົ້າຍັງດີ ເອົາມາປ່ຽນ. ຂ້ອຍຢາກໄດ້ແຕ່ໂຊກນີ້ມາ ໂຊກຂ້ອຍມັນປານນັ້ນແລ້ວເນາະ ຕາຍເບິ່ງນີ້ ມັນຫັກແລ້ວຢູ່ໃນນີ້ ຢູ່ທ້ອງນີ້ບືນໆແກ ບ້ານເພື່ອນນີ້ມັນເບິ່ງນີ້. ເຮີ້ຍ ຕົກໃຈເບິດເນາະ. ຍັງ ໄປ ຮະ ວ່າໄດ້ໃດ. ມີຫຍັງບາດນີ້ ມັນເປັນຫຍັງເຮີ້ຍ? ໂຊກໂຕໃດນີ້ນະ? ໂຊກໂຕເກົ່າ. ເອົາອອກຈາກໂຕນີ້ບໍ່? ໂດຍ ໂຊກນັ້ນມັນຕາຍແລ້ວ ໂຊກຫຼັງ ແຂງແລ້ວ ມັນແຂງແລ້ວ ໃສ່ໂຊກ ໂດຍ ເອົາເນາະ ພີ່ນ້ອງເອີຍ ຕອນຄ່ຳຕອນແລງ ເອົານ້ຳມັນໃສ່ນີ້. ສະບາຍດີເດີ ເອົາ ສະບາຍດີເດີ ພີ່ນ້ອງເອີຍ ສະບາຍດີ ສະບາຍດີ. ວ່າຊິເອີ້ນເຈົ້າໄປກິນຂົ້ວໜູ ມາບໍ່ເຫັນ. ກິນໂລດ ກິນໂລດ ຂ້ອຍຍັງຄາວຽກຢູ່. ໄປເຮັດຫຍັງເກາະ? ຂົນມັນເຂົາ. ຍັງບໍ່ແລ້ວບໍ່? ເຂົາຂົນແລ້ວ. ອໍ ເມື່ອຄືນນີ້ໄປກ້ານໜູນະ ໄປນອນເຝົ້າມັນໄດ້ບໍ່? ໂດຍ ຄືນນີ້ເຝົ້າມັນ ສົດແຈ້ງ. ເຝົ້າຈັກຄົນ? ເຈັດຄົນ. ໄດ້ບໍ່ໜູ? ໄດ້ ຮະ? ສອງໂຕ ໜູພຸກ ໄດ້ສອງໂຕ. ໂດຍ ເຮີ້ຍ ມັນຊິໃຊ້ໄດ້ອີກບໍ່? ຄືບໍ່ໄດ້ໃສ່ເຄື່ອງໃນມັນ. ບໍ່ ອັນນີ້ໃສ່ໃຫ້ມັນອ່ອນເດ້ ມັນສະເໜັມໝົດແລ້ວ ຄືມຽງມັນກິນ. ເອົາມ້າງອອກຈາກໂຕນີ້ແລ້ວຊິເຮັດຫຍັງບັດນີ້? ເອົາໂຕນີ້ ຊິບໍ່ໃສ່ສອງອັນບໍ່ບັດນີ້? ໃສ່ອັນໜຶ່ງ ໂຕນັ້ນມັນຕາຍແລ້ວ ໂຊກມັນຕາຍແລ້ວ. ໂຊກຕາຍ. ດິນເປື້ອນ ເນາະ. ເຫັນບໍ່ ໂຊກໂຕນີ້ມັນລົງຄັກ ເຮົາຂີ່ ໂຊກໂຕນັ້ນມັນຊິບໍ່ລົງແລ້ວ ມັນຕາຍແລ້ວ. ອັນນີ້ຫັນອອກຈາກນີ້ບໍ່ ຫຼືວ່ານີ້ໃດ? ໂຕນີ້ນະ ຫຼືວ່າຊື້ໃໝ່? ບໍ່ ຢາກໄດ້ໂຊກດຳ ແຕ່ແພງໂພດ ບໍ່ມີເງິນຊື້. ໂຊກດຳເທົ່າໃດ? ເລີຍໃຊ້ໂຊກເກົ່າ ໂຊກດຳແບບນີ້ເດ້. ເທົ່າໃດນະ? ປະມານ 400,000 450,000. ຄູ່ໜຶ່ງນະ? ຄູ່ເປັນຄູ່ແບບນີ້ເລີຍ ຄັນອັນໜຶ່ງລະ 250,000 ເຂົາຂາຍ. ແພງໂຊກດຳ ເລີຍເຮົາໃຊ້ໂຊກເກົ່າ ບໍ່ມີເງິນຊື້ ຫຼາຍແນວເຮັດວຽກຊ່ວງນີ້. ເພາະໂຕດຳນີ້ມັນຊິແຂງກວ່າໂຕນີ້. ໂດຍ. ມັນຊິຮັບນ້ຳໜັກໄດ້ຫຼາຍ. ໂດຍ. ມັນໃຫຍ່ ມັນນີ້ມັນແຂງແລ້ວ ມັນເປັນເຫຼັກຊື່ໆອີກ ໂຕເບິ່ງ ເຈົ້າໂຍກລອງເບິ່ງນະ. ເວົ້າງ່າຍ ມັນໂຍກບໍ່ໄດ້ແລ້ວ. ໂດຍ. ເຫັນບໍ່ ມັນຊິໂຍກໂຕນີ້ອີກ ເຫັນບໍ່ ແຂງແລ້ວ. ມັນແຂງແລ້ວເນາະ. ໂຕຊິກົດເອົາ ໂຕນີ້ ວ່າລົດແກ່ກ້ວຍເລີຍເນາະ. ເຫັນບໍ່ ມັນຄືໂຕນີ້ ໂຕເບິ່ງໂຕນີ້ ນີ້ ເຫັນບໍ່? ລອງໃສ່ແລ້ວມັນຂາດ ເຫັນເປື້ອນພີ່ນ້ອງເອີຍເນາະ. ເນຍ ມີເງິນຊື້ເອົາ. ເປັນໃດ ຄືເຫັນວ່າໂທລະສັບຕາຍບໍ່? FC ເພິ່ນເຫັນຄອມເມັນເຂົ້າມາຖາມບ່າວສອນແດ່ວ່າ ໂທລະສັບລາວຕາຍ ໃຊ້ໄດ້ລະບໍ່ວະເນາະ? ມັນເປັນຈັ່ງໃດ? ຕາຍ. ມັນເປັນຫຍັງຄືຕາຍ? ມັນຫາຍໃຈບໍ່ທັນບໍ່? ວ່າໂທລະສັບເບດສະໄໝນີ້ໃຊ້ບໍ່ໄດ້ດົນ ໝູ່ຂ້ອຍກໍຫ້າກໍຫົກເດືອນໃຊ້ມັນກໍຕາຍແລ້ວ. ມັນບໍ່ຄືໂທລະສັບແບບຊື້ລາຄາແພງໃຊ້ໄດ້ດົນ. ບໍ່ ລາຄາຊຳຊຸງນີ້ລາຄາ 3-4 ລ້ານກໍແພງຢູ່. ໄອ້ທົນ ອັນນີ້ລາຄາ 2 ລ້ານ. ມັນຕ່າງກັນ ເງິນສະໄໝນີ້. ບໍ່ຮອດໃຊ້ເລີຍເນາະ. ເງິນກໍມັນບໍ່ຮອດໃຊ້ເນາະ. ສະບາຍໃຊ້ໄດ້ ໃຊ້ສັ່ງໂທລະສັບຕາຍໂຄລ ໃຫ້ມັນນອນພັກຊະ. ຂະໜາດນັ້ນບໍ່ໄຫວດອກ ແທ້ວ່າຊື້ໃໝ່. ເຮົາ ມື້ນັ້ນກໍເຮົາແປງກົ້ນມັນ ປ່ຽນກົ້ນ ເອົາໄວ້ສຽບແບັດມັນບໍ່? ມັນຕາຍ. ມັນເພໄວເດ້. ເຮັດຂອງມາແຕ່ຫວຽດ. ໃຊ້ງານບໍ່ໄດ້ດົນ ເຮົາແປງກົ້ນມັນກໍ 170,000 ໃຊ້ກົ້ນມັນ. ມາບໍ່ຕາຍຊ້ຳ. ອໍ ມັນວ່າບໍ່ຢາກເລັ່ງຕົວນີ້ເນາະ. ເອົານ້ຳມັນຢອດໃສ່ ນ້ຳມັນດີນເກົ່າ. ມັນດິນເປື້ອນ. ໄດ້ເຮັດແບບນີ້ ໃສ່ເລີຍຕາຍ ສົກເສຍດາຍແລ້ວ. ສົກຕົວນັ້ນຕາຍແລ້ວ. ເພາະວ່າຕົວນີ້ມັນເປັນລົດບັນທຸກເດ້ ບັນທຸກກ້ວຍ. ພໍໄດ້ແກ່ເນາະ ຊິປະຊິຖິ້ມໄດ້ບັດເສຍດາຍເດ້ພີ່ນ້ອງເອີຍ. ຕົວນີ້ມັນໂຕບຸກເບີກຢູ່ແລ້ວ ຕົວນີ້ນະ. ໂຕທີ່ວ່າມັນຫາຢູ່ຫາກິນ ແລ້ວກະຫາແກ່ກ້ວຍ ໃຊ້ມັນຕະຫຼອດເດ້. ຂະໜາດໃຊ້ໜ້າໄປເບິ່ງ ໃຊ້ລີນກໍຍັງຄືເກົ່າ ມັນສົກມັນຕາຍ. ມັນບໍ່ເດ້ງແລ້ວ. ມັນແຂງຊື່ ໆ ເວລາໂຕນຄຸມນີ້ ຕຶກ ຕຶກ ຕຳຕີນມັນເນາະ. ພວກດອງແລ້ວ ເພາະວ່າມັນ ໜ້າກໍຍັງໃສ່ລີນຢູ່ ເພາະວ່າມັນບໍ່ດີດເດ້ ມັນຊິຍ່າງບໍ່ໄດ້ແລ້ວ. ມັນໝົດອາຍຸແລ້ວ ໝົດອາຍຸໄຂໃຊ້ງານມັນນະເນາະ. ທຳມະດາ. ທຳມະດາ ໝູ່ເຂົາຊື້ໝົດແລ້ວ ຊື້ໃສ່ໃໝ່ໝົດ ໃຜຊິໃສ່ເກົ່າ ເກົ່າມັນເພຕະຫຼອດ. ຄືຄົນຄືກັນ ຜູ້ສາວເກົ່າກໍສ່ຳຜູ້ສາວເກົ່າ ມັກກະຢ່າມັນເນາະ. ກໍຍັງຢູ່ຜູ້ດຽວອີກ. ເຂົາມັກກໍແລ້ວແຕ່ເຂົາ. ບໍ່ໄດ້ຕອບຜູ້ສາວໄດ້ນີ້ເນາະ. ບໍ່ມີໂທລະສັບໄດ້ຕອບຜູ້ສາວໄດ້ແລ້ວດຽວນີ້ ໂທລະສັບລາວຕາຍເນາະ. ຈະຊິຕອບໃຜ ຜູ້ສາວກໍບໍ່ມີ. ບໍ່? ເປື້ອນນະ ເປື້ອນແລ້ວ ໃສ່ນ້ຳມັນເນາະ ອັນປະກອບໃສ່ ເອົາເສີມຕົວນີ້ ເສີມລົດຫ້າງໜ້ອຍນະ. ໂຊກດີມັນຊິລອດແນວໃດ? ຮະ? ມີແຕ່ໃສ່ແກ່ທຳມະດາຊື່. ອັນນີ້ບໍ່? ແກ່ 50 ໂລ 60 ໂລໄດ້. 200 200 100 ບໍ່ໄດ້ ຫັກ. ລຸ້ນ 200 ນີ້ແມ່ນບໍ່ໄດ້ເດີຕົວນີ້ເນາະ. 200 ມັນຫັກໂລດ ສົກນີ້ມັນຫັກບໍ່ໄຫວ. ຕົວນີ້ລະວ່າຫັກ ຕົວກາງນີ້ລະວ່າ. ມັນຫັກບ່ອນນີ້ເລີຍ ມັນຫັກບ່ອນໃນມັນນີ້ ຕໍ່ສົກຫັ້ນ ແບບມັນຄຶງບໍ່ໄຫວເດ້. ມັນບໍ່ແມ່ນສົກດຳບໍ່ ສົກນີ້ສົກເຂົາຂີ່ຢູ່ແຄມທາງ. ນີ້ສົກມັນມາກັບລົດນະຫວານີ້. ຕົວນີ້ນີ້ ຄັນໃສ່ສອງສົກແບບນີ້ອີກ ເຈີມັນໄດ້ອີກ ມັນຮັບໄດ້ອີກ 200. ແກ່ 200 220 ສ່ຳນັ້ນ ເຮົາແກ່ສູງສຸດ 205 ເທົ່ານັ້ນ. ເພາະວ່າເຮົາແກ່ໜັກແກ່ລາກນີ້ ເຮົາຕ້ອງເສີມໂຊກ. ຄຳວ່າລົດໃຫຍ່ກະເສີມແໜບເນາະ. ໂດຍ. ຄຳວ່າລົດໃຫຍ່ກະ ຄືກັນ ເສີມແໜບ ແກ່ເຄື່ອງໜັກຕະຫຼອດ ກໍເສີມແໜບ ເນາະ. ນີ້ໂຊກດຳຕົວນີ້ຊິໃຊ້ງານມັນບໍ່ໄດ້ແລ້ວ ໂດນຕາຍແລ້ວ ກິນສະໜິມໝົດແລ້ວ. ມັນເລີ່ມເລີແລ້ວ ມັນໄປໃສບໍ່ໄດ້ ຍ່າງບໍ່ໄດ້ ມີແຕ່ເຮົານັ້ນແຫຼະຊິເຈັບຈັ່ງວ່າ ຂີ່ ມັນບໍ່ເດ້ງເນາະ. ເວລາມັນໂຕນເດ້. ເຮົາແກ່ເຄື່ອງກໍມັນບໍ່ເດ້ງເດ້. ເວລາເຮົາແກ່ເຄື່ອງ ມັນບໍ່ເດ້ງເດ້ ເວລາແກ່ເຄື່ອງແກ່ຫຍັງກໍໄດ້ ເມື່ອຍ. ເມື່ອຍແຕ່ກົ້ນມັນ ກົ້ນມັນເຂົ້າແລ້ວກໍຂຶ້ນ ມື້ວານນີ້ກົ້ນ ມື້ນີ້ຂຶ້ນ ມື້ວານນີ້ກໍຂຶ້ນເນາະ ວານເນາະ. ໂດຍ. ແລ້ວ 12 ໂມງແລ້ວ ກົນມັນ ຂຶ້ນມັນ. ມື້ນີ້ກໍໄປກົນອີກ? ມື້ນີ້ບໍ່ ບໍ່ໄປ. ມື້ນີ້ບໍ່ ມື້ນີ້ຂຶ້ນ? ໂດຍ. ວານນີ້ກົນເນາະ? ໂດຍ. ມື້ຄືນນີ້ນອນເຝົ້າ? ໂດຍ. ອໍ ນອນເຝົ້າເລີຍ ໄປຫາຍິງໜູກັບໝູ່ເຈັດຄົນ. ບັນຍາກາດນອນເຝົ້າມັນ ແລ້ວກໍຫາຍິງໜູມາປີ້ງເນາະ. ໂດຍ. ແຕ່ວ່າໄດ້ບໍ່ຫຼາຍເລີຍ ໜູພຸກສອງໂຕ. ໂດຍ. ໂຕໃຫຍ່ຢູ່ບໍ່? ໃຫຍ່ຢູ່. ສ່ຳນີ້. ໂອ້ ໜູພຸກໃຫຍ່ນີ້ນີ້ກິນເຈັດຄົນບໍ່? ໂດຍ. ເຈັດຄົນກໍວ່າພໍດີອີ່ມເດ້ ສອງໂຕແລ້ວ. ແກງມັນ ແກງເອົາແລ້ວຫວາ? ຂົ້ວມັນກ່ອນຈຶ່ງແກງອີກ. ແຊບ ເຮັດກິນກິນນີ້ກໍແຊບຢູ່ເນາະ. ໄດ້ເຈືອງ. ໂດຍ. ອ້າຍເນາະ ມາສ້ອມລົດ. ໂດຍ. ເບິ່ງສົກລາວນີ້ເຈົ້າ ເຈນເຈົ້າ ສົກລາວນີ້. ເບິ່ງ ສົກນ້ຳບໍ່? ສົກລັດນີ້. ຮະ? ສົກຫຍັງເກາະ? ລັດອາຍບໍ່ໄດ້. ຮະ? ຕັກລັດເຈົ້າ ມາເຈນ. ສົກນ້ຳ ສົກນ້ຳ ສົກນ້ຳ. ເປີດແມັດກ່ອນ. ແຂງບໍ່? ແຂງ ໄປອ້າຍເບິ່ງຢູ່ເຈາະລີນໄດ້ດອກ ນັ່ງເດ້ ເຈາະເບິ່ງ ເຈາະເບິ່ງ ເຈາະລົງແຕ່ດອກ. ມັນແຂງ ເດ້ ຖ້າມັນເລືອກລີນໄດ້ລົງນຳໄໝ? ລູກພອຍ ເຈາະລູກພອຍ ພອຍມັນລະ ພອຍນະບໍ່. ເອີ ເລັກນຳມັນ ເລັກຢູ່ເຈາະລະລີນ ໃສ່ລີນຢູ່ກໍຍັງແຂງເນາະ. ລັດສົກ. ເຮີ້ຍ ມີຢູ່ບໍ່ຄົນມາດູດເອົານ້ຳມັນ? ເຮົາເຮັດອັນນ່າ ອັນຖັງນ້ຳມັນແບບນີ້ນີ້. ເອົາລະ. ຮະ? ເອົ້າ ເວລາເຮົາໄປຈອບໄປປາໄປຫຍັງກໍມີແລ້ວເນາະ ຄົນດູດເອົາເນາະ. ໂດຍ. ເອົ້າ ນີ້ມັນເອົາງ່າຍເດ້ນີ້ນະ ອີຫຍັງ. ເອົາລະ ໃສ່ຢູ່ ໃສ່ຕໍ່ ໃສ່ໄຟຟ້າດິ ຕໍ່ກັນມາ ປັບ ນີ້ກັນ ດູດເອົາເລີຍ. ຈຳໄວ້ວ່າຄົນອັນນັ້ນມານີ້ກໍຖິ້ມກັບໄຟ ໄຟກອກຢາທີ່ນີ້ ປັບ ໄໝ້ເລີຍນະ ສະບາຍເນາະ. ໂອ້ຍ ເອົາ ລັອກເສີຍໆ ເຮີ້ຍ ຊອນ ມັນລັອກ. ບັດຕາຍສ່ຽວ. ຈັບມືບໍ່? ແທ້ຈັບມືກັນ. ດຽວກໍໃຊ້ລີນກ່ອນເດີ. ຈັບມື. ເຮັດສົກ ເຮັດສົກເນາະ. ມັນບໍ່ເດ້ງນະ ເອົານ້ຳມັນໃສ່ຊື່ດອກ ມັນກະບໍ່ໄດ້ມີແບບວ່າຂອງໃໝ່ມາປ່ຽນ. ໂທລະສັບກໍເສຍ ສາວກໍບໍ່ມັກ. ຂີ້ຫຼ້າຍນີ້ກໍ ເສຍແລ້ວ. ຕາຍແລ້ວ. ມັນຢາກເດັ່ນ. ໂທລະສັບກໍເສຍ ຜູ້ສາວກໍບໍ່ມັກ ຄົນກໍຂີ້ຮ້າຍ. ຄົນກໍຂີ້ຮ້າຍ. ຊົມກັນເລີຍ. ຊົມກັນເລີຍ. ວາສະໜາເຮົາໄດ້ແຕ່ກົ້ນມັນນີ້ແຫຼະ. ວາສະໜາໄດ້ແຕ່ກົ້ນມັນ. ໄດ້ແຕ່ໄປກົ້ນມັນນີ້ແຫຼະ ໄດ້ເດັດໂທລະສັບໂທລະສອບ. ມີຢູ່ເດ້ ອັນນ່າ ທາງແມ່ເພິ່ນສົ່ງມາໃຫ້ບ່າວບຸນຖາມ ພີ່ນ້ອງເອີຍເນາະ. ເພິ່ນມີແບບວ່າຄົນຮັບຊື້ມັນຢູ່ ແຕ່ວ່າອັນນັ້ນມັນເປັນມັນແຫ້ງເນາະ ເພິ່ນ ໂດຍ ທາງນີ້ມັນມີແຕ່ຂາຍມັນດິບເນາະ. ໂດຍ. ເພິ່ນວ່າຢາກຖາມວ່າມັນບ່າວສອນກົ້ນນະບໍ່ ບ່າວບຸນວ່າຍັງຢູ່ເນາະ ແຕ່ວ່າເພິ່ນໃຫ້ໂລເທົ່າໃດບຸ 3000 ປາຍນີ້ແຫຼະ ແຕ່ວ່າມັນເປັນມັນແຫ້ງ ມັນແມ່ນມັນດິບ. ຖ້າມັນດິບ ໂລສ່ຳນັ້ນໂທ້ເນາະ. ໂລ 2000 ໂລ 1000 ຢູ່. ຮະ? ໂລ 1000. ຕອນນີ້ໂລເທົ່າໃດດຽວນີ້? ມັນດິບນະ ໂລ 1200. ຖ້າມັນແຫ້ງເດ້? ຈັກໄດ້ ແພງເລີຍ. ຢູ່ພີ້ນີ້ 5000 4000 ບໍ່ຮອດ. ຢູ່ທີ່ ຢູ່ ຄືເກືອບແລ້ວ ໜຸ່ມຢວນ. ຢູ່ພີ້ນີ້ບໍ່ໄດ້ອັນນ່າ ຄ່ອຍເຮັດມັນແຫ້ງເນາະ ມີແຕ່ຂາຍມັນດິບ. ຂາຍດິບເລີຍ. ມັນແຫ້ງມັນກໍລຳບາກ. ມັນລຳບາກ ເພາະວ່າສ່ວນຫຼາຍມີແຕ່ມັນດິບຢ່າງດຽວທາງນີ້ເນາະ ບໍ່ມີມັນແຫ້ງ. ພາະວ່າມັນດິບນີ້ ມັນກົ້ນມາແລ້ວມັນໄປເລີຍ. ໂດຍ. ຂາຍເລີຍ. ຄືມັນແຫ້ງນີ້ຕ້ອງລໍ ໂອ້ຍ ສອງ ແຫ້ງ ເຮົາຊິຊື້ເຂົ້າຊື້ນ້ຳອີກ ມັນບໍ່ໄດ້ຂາຍ ຕາຍ ຕາກເພື່ອຊິແຫ້ງບັດນີ້ ໂອ້ຍ ລຳບາກແຮງໂຕນີ້ນະ. ຍາມຝົນ ຍາມຝົນກໍຕ້ອງເກັບກູ້ ທ່ຽວຕາກ. ລຳບາກຕອນເຮົາຜ່າມັນນະ ລຳບາກ. ເຮົາຜ່າ ຖ້າມັນແຫ້ງກໍພໍແຫ້ງ. ເຮົາຖ້າມັນແຫ້ງ ຕາຍ. ໝູລັກ ແຕ່ຢູ່ບ້ານນັ້ນເພິ່ນຊິໃຊ້ອັນເຄື່ອງລົດໄຖ ແລ້ວກໍຍັດລົງ ມັນຊິປັ່ນອອກ ແຕ່ວ່າມັນກໍຊິລໍໂຕຕາກອີກຄືເກົ່າ. ໂດຍ. ຊິຊ້າໂຕນັ້ນ ຕາກນີ້ບໍ່ແຫ້ງອີ່ຫຼີ ເພິ່ນກໍກົດລາຄາເຮົາອີກເດ້. ໂດຍ. ມັນນີ້ກົດລາຄາເຮົາອີກ ມັນຕ່າງກັບມັນດິບເນາະ. ມັນດິບນີ້ເພິ່ນບໍ່ໄດ້ຈຳກັດເລື່ອງອັນໂຕແຫ້ງບໍ່ແຫ້ງເດ້. ໂຕນີ້ຈຳກັດເດ້ ແຫ້ງສ່ຳນີ້ ໂອ້ ສ່ຳນີ້ມັນ ໂຕນີ້ຍັງບໍ່ແຫ້ງ ເພິ່ນຊິມີເຄື່ອງວັດຫັ້ນນະ. ກະລາຄາກໍຊິບໍ່ໄດ້ສ່ຳທີ່ເຮົາ ລາຄາເພິ່ນຕັ້ງໄວ້. ບາລຳນະ ເທ່ຈອງ ບາລຳ ນະ ອ່ອນນະ ສົກແຂງ ສົກດຳ ໂຣກ ຮະ ນີ້ ຈັກໂຍກສົກເຈີໂຍນາຍ ຊິເຮັດຊອກ ຊອກສົກໜຶ່ງ ແຊະ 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 ສົກຄາບໜ້ອຍ ສົກເຈີນະ ເວຍເລີຍມາເຈາະບາດສົກ ເວຍເລີຍໄປສົກເຈີນັ້ນ ກໍມີຢູ່ ສົກເຈີເກີນມາເຈາະບາດ ກໍໃນສົກອໍ ເຮີ້ຍ ປົກກະຕິວ່າສົກໂຕນີ້ແມ່ນຕິໃສ່ນະ ກະໄອ້ກະເອງໂຍໄດ້ລັດ ກິລະລັດເມື່ອ ເມື່ອລັດເມື່ອ ສົກອໍກັນແຊງເມື່ອນະ ແຊງສົກເຈີເຕ້ ເລີສົກເຈີ ອີປາດເປນປາ ມັນຄືສົກເມື່ອປາ ເນາະ ບໍ່ສົກຕາຍເນາະ ໃຫ້ຂ້ອຍສົກມັນ ດຽວຂ້ອຍຊິໃຫ້ເຈົ້າສົກ ເປັນກັນ ເປັນກັນກັບລົດໄຟໄໝ້ ວ່າເຮົາເປັນແຕ່ສົກແນ່ນອນ ຢາກໄດ້ສົກ ຂ້ອຍກໍຢາກເປັນແຕ່ລົດ ສົກເຂົາຕາຍ ໂອ້ ສົກເຈົ້າຍັງດີເນາະ ວ່າມັນຕາຍເນາະ ລົດຂ້ອຍມັນຕາຍ ລົດເຈົ້າຍັງດີ ເອົາມາປ່ຽນ ຂ້ອຍຢາກໄດ້ແຕ່ສົກ ນີ້ມາ ສົກຂ້ອຍມັນອັນນັ້ນແລ້ວເນາະ ຕາຍເບິ່ງນີ້ ມັນຫັກແລ້ວຢູ່ໃນນີ້ ມັນຫ້ອງລະວິນບືນແກ ບ້ານເພື່ອນມັນສົກນີ້ ເຮີ້ຍ ຕົກໃຈເບິດເນາະ ຍັງ ໄປ ຮະ ວ່າໄດ້ໃດ ມາເຮັດຫຍັງ ໄປດັບຢູ່ບໍ່ ແລ້ວ ເຊວໂທມາຢືມໜ່ອຍ ຕັດຕໍ່ໃໝ່ນະ ເຮັດຫຍັງ ເຮັດຫຍັງ ລົດບໍ່ມີຕາ ຢ້ານຕາຍຄືກັນ ພຸ້ນ ພຸ້ນ ໂທໄປຖາມພໍ່ຂ້ອຍກ່ອນໄປ ພຸ້ນ ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່າງມາແຕ່ໃສເກາະ? ຊ່າງເຮັດເຮືອນ ມາແຕ່ເຮັດເຮືອນເນາະ ລົດລາວບໍ່ມີຕາ ນີ້ ປະໄວ້ກໍມອດເອງ ລົດລາວນີ້ສະບາຍດີ ລາວເປັນຊ່າງເຮັດເຮືອນຄືກັນ ວ່າ ລາວເຮັດເຮືອນຢູ່ໃສ? ໂດຍ ໂອ້ຍ ມັນມັກມາຢອກນຳໃຫ້ນ້ອງກັນ ຄືນັກເລງ ເນາະ ເລງໃຊ່ນ້ອງຂ້ອຍນັກເລງ ມັນກໍມັກຢອກແດ່ ມັນກໍຕົກໃຈເນາະ ມັນຄິດວ່າເຂົາຢູ່ຊື່ໆ ເຂົາບໍ່ຮູ້ເຂົາຖ່າຍຄຳ ຫາແນມບໍ່ເຫັນ ລົດບໍ່ມີຕາ ຕົກໃຈເບິດ ໂອ້ຍ ເກືອບແມ່ນແລ່ນໄດ້ກີ້ນີ້ນະ ກ່ອນ ຫາໂຄມ ຫາໂຄມບໍ່? ບໍ່ມີ ບໍ່ມີຄັບ ໂອ້ຍເນາະ ໄປແລ້ວ ໄປຢູ່ປ່າແລ້ວ ເຮັດເຮືອນຢູ່ໃສ? ເຮັດຢູ່ໃສເຮືອນນະ? ບ້ານດົງ ໂອ້ ບ້ານດົງນີ້ ໂອ້ ໂດຍ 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 ໂອ້ ເປັນຕະຫຼອດພຸ້ນນະ ເຈືອກໃຈເຈືອກຫົວຢູ່ ເຮັດໄດ້ບັດນີ້ ຊິໃຊ້ບໍ່? ບໍ່ແລ້ວ ບໍ່ໃຊ້ແລ້ວ ຍັງບໍ່ມີສົກ ມັນມີສອງສົກໃຊ້ ສົກດຽວເນາະ ແກະ 200 ມັນກໍຫັກແລ້ວເນາະ ບໍ່ ບໍ່ຫັກ ໂອ້ ແຕ່ລອດມຶງບໍ່ຫັກ ອ້າວ ເຈົ້າແກະເບິ່ງ ເຈົ້າໃຊ້ແລ້ວເຈົ້າແກະລອງເບິ່ງ ຄັນບໍ່ຫັກເດ້ ຄັນມັນອ່ອນເດ້ລະ ເຈົ້າຊິເຮັດແນວໃດ? ອ່ອນກໍປ່ຽນມາໃຫ້ຂ້ອຍລົດເຈົ້າ ເອົ້າ ກໍປ່ຽນມາລົດເຈົ້າຫັ້ນ ບໍ່ ນີ້ ໄດ້ແບບອ້າຍ ຜູ້ໜຶ່ງຢາກໄດ້ສົກເນາະ ຜູ້ໜຶ່ງນີ້ສົກນີ້ເພ ຢາກໄດ້ສົກອ້າຍເຈືອງ ອ້າຍເຈືອງວ່າເອົາລົດໃໝ່ມາປ່ຽນອັນສົກ. ມາປ່ຽນ ດຽວເບິ່ງສົກນີ້ຄືເນາະ ເວົ້າສົກມັນຕາຍເນາະ ປ່ຽນກັນແຫຼະ ເຮົາສົກເຮົາຕາຍແທ້ມັນຫັກແລ້ວນີ້ ເບິ່ງນີ້ ຕຶກໆໆຢູ່ນີ້ ເບິ່ງ ເຈົ້າວ່າລົດຂ້ອຍບໍ່ດີ ເຈົ້າວ່າ ສົກນີ້ປ່ຽນກັນກັບລົດ ມັນບໍ່ໄດ້ຫັກນີ້ ເບິ່ງນີ້ ເຫັນບໍ່? ສົກນີ້ເບິ່ງນີ້ ມັນຫັກແລ້ວ ຄັນເຮົາປົດນີ້ກໍໄປແລ້ວແຫຼະ ສົກນີ້ອອກເລີຍ. ບໍ່ແມ່ນ ຄັນຂ້ອຍມີຫຼາຍສົກ ຂ້ອຍຊິໃຫ້ຢູ່ ແຕ່ນີ້ສົກ ເອົາ ໂອ້ຍ ມັນບໍ່ໄດ້ແຫຼະ ເຈົ້າຊິຊັກ ແມ່ ເຈົ້າເວົ້າວ່າ ເອີຍ ແກ 200 ດາວພຸ້ນ ເຈົ້າຈຶ່ງຊ່ອງສົກພຸ້ນ ເບິ່ງລົດມັນນັ້ນບໍ່ເຊື່ອ. ຂ້ອຍສົກດຽວນີ້. ໂອ້ ໄປຖຽງກັນລົດໄອ້ຫ່າງຢູ່ບັດນີ້. ເນຍ ໄດ້ແລ້ວ ຍັງບໍ່ໄດ້ແກ່ຫຍັງຕິຊ່ວງນີ້ນະ? ແກ່ແລ້ວ ມື້ໜຶ່ງແກ່ກ້ວຍ ແກ່ກ້ວຍບໍ່? ຕັດກ້ວຍຕິ? ແກ່ສົກນີ້ກ່ອນ. ເຮົາກໍບໍ່ໃສ່ຫຼາຍ ໃສ່ໜ້ອຍໄປກ່ອນ. ກ້ວຍເບຍ ກ້ວຍເບຍແມ່ນ ກ້ວຍເບຍ ກ້ວຍເບຍເອົາເລີຍ ແນວເຈົ້າ ຮະ ແນວເຈົ້າ ອັນນີ້ ເບິ່ງແນວ ນີ້ກົ້ນມັນ ແຊງ ຈຶກເຂົ້າ ແທງໂຊໄວ້ ໂອ້ ນີ້ເນາະ ຊຸບເຂົ້ານີ້ເນາະ ໂດຍ ຊຸບເຂົ້າເລີຍ. ໂອ້ ມັນສີກແລ້ວນີ້. ມັນສີກແລ້ວ ເຮົາຍັງບໍ່ໄດ້ຈອດ ມັນງະ ມື້ນັ້ນເຮົາກົດນັ້ນ ຍັງບໍ່ໄດ້ຈອດມັນ. ຈອດ ສະບາຍດີບໍ່? ໂດຍ ສະບາຍດີ. ເຈົ້າບໍ່ເຫັນເຮືອນໃນວັນນະ? ໃຜ? ເຈົ້າບໍ່ເຫັນເຮືອນໃນນີ້ ເຈົ້າບໍ່? ອັນນີ້ບໍ່? ເຈົ້າ ບໍ່. ໃຜ? ໝູ່. ຊົມເຊີຍ ຊົມເຊີຍນຳ ໂດຍ ຊົມເຊີຍນຳ. ປ້າ ນ້ຳໃຈດີ ອັນນີ້ຄົນລາວ. ໂດຍ ລາວຊ່ວຍລາວເນາະ. ໂດຍ ສົມພໍເຈົ້າຮັ່ງຍັງມີ. ສາທຸ ຢາກໃຫ້ຮັ່ງຢູ່ເຮົາກໍໄດ້ ຮັ່ງແທ້ຮັ່ງວ່າ. ກິນແລ້ວຂ້າວນະ. ຢູ່ແລ້ວ. ເຮັດເຮືອນຢູ່ໃສເຈົ້ານະ? ເຮັດໃສ? ຢູ່ບ້ານ ຢູ່ບ້ານໄດ້ເຮັດວຽກປະຊາຊົນນຳແຫຼະ. ບໍ່ ເຮັດຢູ່ໃສວະ? ເຮັດ ສວຍງາມເນາະ ງາມເນາະເຮືອນນະ. ແຕ່ເກົ່າຂ້ອຍເຫັນແຕ່ເກົ່າຂີ້ຮ້າຍ ຂີ້ຮ້າຍນະ. ຂີ້ຮ້າຍ ຂີ້ຮ້າຍ ທຸກຍາກ ລູກກະພ້າໜ້າກະພ້ອຍບັດນີ້. ໜ້າຄືແບ້ລົ້ນເນາະ. ບໍ່ ກະຄືຄົນເຮົາຄືກັນ. ເຈົ້າມີໜວດ ງາມແລ້ວ ດີໃຈນຳເດີ. ໂດຍ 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 ຊົມເຊີຍ ຊົມເຊີຍ. ໂດຍ ໂດຍ ອ້າຍ ສ້າງຄວາມດີໄປຕະຫຼອດເດີ. ໂດຍ ໂດຍ ແລ້ວເຈົ້າຊິຮັ່ງ ແລ້ວເຈົ້າຊິພົບຄວາມດີທີ່ສຸດ ງາມທີ່ສຸດແລ້ວ. ຖ້າເຮົາຄົນທຳມະດາໄປເຮັດນີ້ ໝົດຫຼາຍລ້ານເດ້ນີ້. ໂອ້ ນີ້ກໍເບິດຫຼາຍຢູ່ເດ້. ໝົດຫຼາຍລ້ານແລ້ວເດ້ນີ້ ເພິ່ນຊ່ວຍເຫຼືອຫຼາຍ. ອັນນີ້ກໍສ້ອມແຊມໄດ້ນີ້ນະ. ແມ່ນ ຖ້າວ່າຮື້ໃໝ່ເບິດຍັງໜັກ. ແມ່ນ ດີໃຈນຳ ດີໃຈນຳ. ເບິດຫຼາຍຢູ່ ສ້າງຄວາມດີໄປຕະຫຼອດເດີ. ແລ້ວຄວາມດີນັ້ນເຈົ້າຈະຖົມເຈົ້າ ຄັກໆ ເຈົ້າມີມອຍແນ່ເນາະ. ເດີ ດີໃຈ. ໂດຍ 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 ງາມແລ້ວ ມອຍກໍຍາວ ງາມແລ້ວ ດີຫຼາຍ ຍົກໂປ້ໃຫ້ ຄັກເນາະ. ນວດ ນວດແລ້ວບໍ່? ນວດບໍ່ນັ້ນ? ນວດແລ້ວ ຄັກນວດ. ມັນແຕ້ມນີ້ ເອົາລີນແຕ້ມດູ. ໄປ ຂ້ອຍໄປ ຂ້ອຍເມືອເດີ ກະຮອກ. ກະຮອກບໍ່ຊື່ແລ້ວນະ. ເອົາ ໝູ່ເພິ່ນມາ ອັນນີ້ມາແຕ່ເຮືອນຊ່າງເນາະ ມາຫຼິ້ນມາຫົວມາແຊວກັນພີ່ນ້ອງເອີຍ. ເອົາ ຮຽບຮ້ອຍ ໂຊກເຮົາເນາະ. ເຫັນແຕ່ເຄິ່ງໜຶ່ງ ອາເຈືອງກໍໄດ້. ໂດຍ ຢືນ ມາແລ້ວແບ່ງໃຫ້ເຮົາ ສົກເຈົ້າ ເຈົ້າສອງອັນເລີຍ. ເຈົ້າເວົ້າວ່າສົກຂ້ອຍຕາຍ ສົກຂ້ອຍບໍ່ໄດ້ຕາຍ ກໍໃຫ້ຂ້ອຍ ຊິສັ່ງສ່ຳໃດຂ້ອຍກໍຍອມແຫຼະ ເພາະວ່າຂ້ອຍມີອັນດຽວ. ແນ່ ມັນຍັງຮູ້ຈັກຄືກັນ ແລ້ວເຮົາກໍປ່ຽນກັນອີກ ມັນຢາກອີກ ສົກຕາຍ. ແມ່ນບໍ່ຢາກ ມັນມີຊອງໃຊ້ຢູ່. ຊອງເດີ ຢູ່ລົດໄປມ້າງອັນໜຶ່ງ. ເຮົາເພື່ອລົດເຮົາເອງ. ແນ່ ເຈົ້າຍັງຮູ້ຈັກໃສ່ຊອງ ຢ້ານມັນຕາຍໄວ. ເຈົ້າໄປມ້າງສົກ ອ້າຍເຈົ້າມາໃຫ້ຂ້ອຍດຽວນີ້ ຂ້ອຍຊິ ໂອ້ຍ ປ່ຽນໃຫ້ຢູ່. ດຽວລົດນີ້ມັນກໍບໍ່ໄດ້ດົນດອກ ດຽວລົດນັ້ນອີກ ຂ້ອຍຊິມັດກັນນີ້ກັນ ລົດແກ່ກ້ວຍນີ້ແຫຼະ ບໍ່ໄດ້ດົນ ລົດນັ້ນກໍໄດ້. ລົດນີ້ກໍ ລົດນີ້ແກ່ກ້ວຍໂລ ລົດນັ້ນມາໄປຢູ່ຫວຽດ ແກ່ກ້ວຍຢູ່ຫວຽດ. ສອງຄັນເລີຍ. ໂດຍ ເຈະໃຊ່ ນີ້ມັນໄປຫວຽດບໍ່ໄດ້ ດຽວມັນກໍຕາຍຢູ່ທາງ ຍ່າງອີກ ລົດຕາຍຢູ່ທາງພໍແຮງ. ລົດນີ້ແກ່ກ້ວຍໂລຊື່ແຖວເຮືອນ. ແມ່ນ ລົດນັ້ນກໍໄປແກ່ຢູ່ຫວຽດ. ເອົາ ດຽວຈັ່ງແກ່ມັນດອກເນາະ ເຮັດໄດ້ຊັ້ນ ເອົາໄວ້ກ່ອນ. ສ້ອມແຊມໄປກ່ອນ. ແລ້ວມີຈັ່ງໃສ່ ເຮົາກໍແກ່ບໍ່ຫຼາຍກ່ອນ ເລັກໆນ້ອຍໆກ່ອນເນາະ. ໄປ ໄປ ເອົາສົກເຈົ້ານະ. ໄປ ໄປຄຸຍກັນເອງເດີ ເລື່ອງສົກເດີ. ໂດຍ. ໂດຍ. ໄປ ສະບາຍດີ. ສະບາຍດີ. ເອົາລົດເລກສົກ ເອົາສົກເລກລົດເນາະ ລົດໃໝ່ໄປເລກເອົາສົກລົດເກົ່າເນາະ ຕົກລົງກັນ. ຄັນໄດ້ກະຮື້ມາເລີຍເນາະ. ໄປພີ່ນ້ອງເອີຍ ໄປຊະເນາະ. ທາງນີ້ກະຜູ້ທາງພໍ່ລາວກະເຮັດຫຍັງ ມືດຕື້ໆຢູ່ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກະລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ນັ່ງເວົ້ານັ່ງຫົວກັນພີ່ນ້ອງ ໄປແລ້ວ ສະບາຍດີ.